ສະບາຍດີ. ຕອນນີ້ຂວັນກະໄດ້ພັກຜ່ອນຊົ່ວໂມງແລ້ວ ກຳລັງວ່າຊິພາກັນໄປກິນເຂົ້າເນາະ. ຍ່າງໄປນຳກັນເລີຍ. ມາກະອັນນີ້ໄປກັບໝູ່ ເຂົາເຈົ້າຍ່າງອອກກ່ອນແລ້ວ. ຕົວນີ້ກໍຊິເປັນຈຸດບ່ອນທີ່ວ່ານັກຮຽນເຂົາເຈົ້າ ໃກ້ໆທາງໂຮງຮຽນນີ້ແຫຼະເນາະ. ມີອາເມຊອນ ມີຮ້ານຕຳຫຼາຍໆຢ່າງ. ພາໄປເບິ່ງວ່າມີຫຍັງແດ່ນະ. ກິນຫຍັງ? ກິນຫຍັງ? ມີຈິງ. 33 ຈ້າ. ອັນນີ້ກໍຊິມີເຂົ້າປຽກ ມີຫຼາຍໆຢ່າງ. ເຂົານີ້ຫວາ ເຂົາເຮັດຢູທູບ ເຂົາເຮັດຄລິບຕະຫຼອດ ໄປຕິດຕາມແລ້ວດຽວສົ່ງໃຫ້. ລ້ຽວຂວາຂຶ້ນໄປ ຂຽນວ່າ ເອົາໄມ້ ປາລິນຄຳແຟຊັ່ນ ຂ້າງປ້ຳນ້ຳມັນ ຮ້ານຄັກແມ່ນບໍ່? ເອີ ເອົາແລ້ວ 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 ຖ່າຍແລ້ວ. ໂອ້ ຖ່າຍໄກ ແຕ່ໄກ ໄກ. ອັນນັ້ນແມ່ນຫຍັງ ໝີ່ຫວາ? ເຂົ້າປຽກ. ເຂົາບໍ່ໄດ້ກິນເສັ້ນເຂົ້າປຽກດົນແລ້ວເດ້ ເຖິງບໍ່ມັກເລີຍ. ມັນມັກ ມັນຄືບໍ່ມັກ. ມະນາວ. ເອົາໃສ່ຖົງມາໃຫ້ ລືມບອກວ່າໃສ່ຖົງ. ຫວານສ່ຳກັນເບິດຫວາ? ນີ້ບໍ່ຫວານເນາະ. ອໍ ບໍ່ ເຂົາສັ່ງບໍ່ຫວານເບິດທັງສີ່ຊອງ ແຕ່ວ່າຂອງເຂົາຈະພິເສດບໍ່ຫວານເລີຍ. ຫວານຫວາ? ຂໍທິຊຊູເດີຜູ້ບ່າວ. ໂອ້ຍ ຕຳອີກແລ້ວ. ມື້ສວນນີ້ ມື້ສວນເຂົາກໍກິນຕຳເດ້. ມື້ສວນກິນຕຳມື້ ກິນຕຳອັນນັ້ນເນາະ. ແຕ່ກໍຢາກອະນະ ແຕ່ວ່າເລີດ ຢາກເຫັນໝູ່ເລີດເຕັມອະ. ນີ້ເປີເຊັນ ພະນັນຫຼາຍໆ ເອົາເງິນລົງຫຼາຍໆ ແຕ່ວ່າເລີດ ບໍ່ຖື. ຖ້າແຕ່ງຊະນະ ຊິຕ້ອງເລີກຜະລິດປະມານ 3 ເດືອນ. ຕອນທີ່ວ່າເຮົາກິນ ເຮົາກໍບໍ່ໄດ້ຖ່າຍຄລິບໃຫ້ເບິ່ງເນາະ. ຕອນນີ້ເຮົາກໍຮອດໂມງເຂົ້າຫ້ອງແລ້ວ ເຮົາກໍຊິໄດ້ຂໍຕົວໄປກ່ອນນະ. ບາຍບາຍ.